ໂອເຄ ພາສາອັງກິດຫ້ອງ ມ.1 ອາທິດທີ 3 ນີ້ເນາະ ທີ່ອາຈານບໍ່ໄດ້ຂຶ້ນຫ້ອງນີ້ ແລ້ວຢູ່ໃນອາທິດນີ້ເນາະ ເຮົາຈະເຂົ້າສູ່ພາກທີ 4 ເນາະ ພາກທີ 4 ກໍຄືບົດທີ 2 ຂອງພາກທີ 4 ເນາະ Unit 4 Lesson 2 ເນາະ This is a pen. They are pen. ເວົ້າເຖິງຈຳນວນໜ້ອຍ ແລະ ຈຳນວນຫຼາຍເນາະ ຢູ່ໃນຂໍ້ທີ 1 ນີ້ ຄຳສັບຈົດເອົາຄືເກົ່າເດີ ຂໍ້ທີ 1 ຈົດເອົາມາເລີຍເນາະ ຂໍ້ທີ 2 Look and say ຕົວນີ້ກໍຈົດເອົາມາເລີຍເດີ ຂໍ້ທີ 3 Say and write ຕົວນີ້ກໍຈົດເອົາໂດຍສັງເກດເບິ່ງຕົວຢ່າງແລ້ວ ຂຽນອອກມາເບິ່ງເນາະ ຢູ່ໃນໜ້າທີ 45 ເດີ ບົດຮຽນອາທິດນີ້ ສ່ວນຂໍ້ທີ 7 ໄວຍາກອນ ຈົດໝົດເລີຍເດີເນາະ ລາຍລະອຽດເຮົາໄປເບິ່ງລາຍລະອຽດບົດຮຽນ ຂໍ້ທີ 1 Vocabulary ເນາະ ຢູ່ໃນໜ້າທີ 45 ນີ້ ຈົດເອົາມາເລີຍເດີ ໂອເຄ ບາດນີ້ຂໍ້ທີ 2 ເນາະ ໄປຂໍ້ທີ 2 ຂໍ້ທີ 2 ນີ້ ຂໍ້ທີ 2 ນີ້ກໍຈົດເອົາເນາະ ຈົດແລ້ວກໍແຕ້ມຮູບພ້ອມເດີ ຂໍ້ທີ 2 ນີ້ເດີ ຂໍ້ທີ 2 Look and say ນີ້ແຕ້ມຮູບ ແຕ້ມຮູບເນາະ ໃຫ້ມັນຄືສ່ຳໃດໜຶ່ງກໍໄດ້ເນາະ ສັງເກດເບິ່ງແລ້ວກໍແຕ້ມ ສັງເກດເບິ່ງແລ້ວກໍຂຽນໄປ ບາດນີ້ສ່ວນຂໍ້ທີ 3 ສັງເກດເບິ່ງຕົວຢ່າງແລ້ວລອງຂຽນເນາະ ຍົກຕົວຢ່າງວ່າ ຕົວຢ່າງ Say and write ເພິ່ນວ່າຢູ່ໃນນີ້ເນາະ Look at the picture and complete this sentence ເນາະ ຕົວຢ່າງ example ເນາະ example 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 This is a pencil. This is a pencil. This is a pencil ເນາະ ແລ້ວກະ This is a pencil. This is a pencil ຕົວນີ້ກະ ແລ້ວທັງສອງອັນນີ້ມາລວມກັນຈະເປັນ These are pencil ເນາະ These are pencil ເນາະ ສັງເກດເນາະ pencil ຕົວນີ້ຈະມີ s ອັນທີໜຶ່ງບໍ່ມີ ອັນທີສອງບໍ່ມີ ແລ້ວຖ້າເປັນປະໂຫຍກບິກສອງການແບບນີ້ຈະ These are pencil ເຮົາໃສ່ are ເນາະ ປ່ຽນຈາກ is ໄປເປັນ are ແລ້ວເຕີມ s ໃສ່ ງ່າຍໆເນາະ ບາດນີ້ຂໍ້ທີໜຶ່ງເນາະ ຍົກຕົວຢ່າງຂໍ້ທີໜຶ່ງ ບາດນີ້ ເມື່ອກີ້ນີ້ເປັນຕົວຢ່າງເນາະ ຂໍ້ທີໜຶ່ງ This is a book. This is a book ຕົວນີ້ກໍ This is a book ສອງອັນນີ້ຈະເປັນ this this ຫຍັງ ຕ້ອງເປັນ these are ເນາະ ປ່ຽນຈາກ is ໄປເປັນ are ເພາະວ່າເປັນສອງຫົວແລ້ວເດ້ບາດນີ້ These are are ຫຍັງ are book ແມ່ນບໍ່ book ຕົວນີ້ຈະເພີ່ມ s ເຂົ້າໄປ ເພາະວ່າມັນເປັນຫຼາຍຫົວ ເປັນສອງຫົວຂຶ້ນໄປເນາະ ຂໍ້ອື່ນໆຄືກັນ ຂໍ້ສອງຄືກັນ ຂໍ້ສາມຄືກັນ ຂໍ້ສີ່ຄືກັນ ຂໍ້ຫ້າຄືກັນເນາະ ລອງເຮັດເບິ່ງເດີ ຂໍ້ທີສີ່ບໍ່ຈົດກະຢ່າ ຂໍ້ທີຫ້າບໍ່ຈົດກະຢ່າ ຂໍ້ທີຫົກກໍບໍ່ຈົດກະຢ່າ ແລ້ວໄປຂໍ້ທີເຈັດ ຂໍ້ທີເຈັດນີ້ grammar note ໄວຍາກອນເນາະ ຕົວນີ້ຕັດຕາລາງທັງສອງອັນນີ້ ກ່າຍໃສ່ປຶ້ມເລີຍ ໄປຮອດອາຈານຊິອະທິບາຍ ອັນນີ້ກໍເວົ້າເຖິງການນຳໃຊ້ this that ເນາະ ແລ້ວກໍ this those ຄືກັນເນາະ ສົມທຽບໃຫ້ເບິ່ງ ອັນນີ້ເປັນຈຳນວນໜ້ອຍ singular ຕົວທາງລຸ່ມນີ້ເປັນຈຳນວນຫຼາຍ plural ເນາະ ສັງເກດເບິ່ງ ຖ້າບໍ່ເຂົ້າໃຈໄປແລ້ວຖາມອາຈານຄືນເດີ ສຳລັບວັນສຸກເນາະ ບາດນີ້ໄປເບິ່ງວັນສຸກ ບາດນີ້ ເມື່ອກີ້ນີ້ເປັນວັນອັງຄານເນາະ ຊົ່ວໂມງຂອງວັນສຸກ ເຮົາຈະໄປບົດທີສາມຂອງ Unit 4 ເນາະ Lesson 3 ຂອງ Unit 4 How many ຂໍ້ທີໜຶ່ງຈົດເອົາມາເລີຍ ຂໍ້ທີໜຶ່ງຈົດເອົາມາເລີຍຄຳສັບເນາະ ຂໍ້ທີສອງບໍ່ຈົດ ສາມບໍ່ຈົດ ສີ່ບໍ່ຈົດ ຫ້າບໍ່ຈົດ ໄປຈົດເອົາຂໍ້ທີຫົກກັບຂໍ້ທີເຈັດ ຂໍ້ທີຫົກກັບຂໍ້ທີເຈັດຢູ່ໃສເນາະ ມາເບິ່ງນຳກັນ ສຳລັບບົດຮຽນ Lesson 3 How many ນີ້ ຂໍ້ທີໜຶ່ງນີ້ຈົດເອົາມາເລີຍເນາະ ຄຳສັບ ທຸກໆບົດຖ້າມັນມີ vocab ເຮົາຕ້ອງຈົດແລ້ວກໍແປພາສາລາວໃສ່ ຂໍ້ທີສອງນີ້ບໍ່ຈົດເນາະ ສາມບໍ່ຈົດ ສີ່ບໍ່ຈົດ ຫ້າກໍບໍ່ຈົດ ໄປຂໍ້ທີຫົກ ຂໍ້ທີຫົກແມ່ນໄວຍາກອນ ເວົ້າເຖິງໄວຍາກອນ ຂໍ້ທີຫົກແມ່ນຈົດເອົາມາເລີຍເນາະ ໄວຍາກອນຢູ່ໃນຕາຕະລາງນີ້ singular ແລ້ວກໍ plural ນີ້ ແຕ້ມເອົາເນາະ ແຕ້ມເອົາຕາຕະລາງແລ້ວກໍຂຽນໃສ່ ບາດນີ້ໄປຂໍ້ທີເຈັດ ຂໍ້ທີເຈັດແມ່ນ read and answer read and answer ຕົວນີ້ຈະໃຫ້ອ່ານບົດເລື່ອງເນາະ ໃຫ້ແຕ່ລະຄົນລອງອ່ານບົດເລື່ອງນີ້ເບິ່ງ ອ່ານແລ້ວກໍແປເປັນພາສາລາວ ລອງແປໃສ່ແນວໃດກໍໄດ້ເນາະ ໃຫ້ອ້າຍໃຫ້ເອື້ອຍແປໃຫ້ກໍໄດ້ ໃຫ້ເອື້ອຍ ມ.3 ມ.4 ແປໃຫ້ ຫຼືໃຊ້ໂທລະສັບແປ ແລ້ວລອງຕອບຄຳຖາມຢູ່ທ້າຍບົດນີ້ເນາະ, ຄຳຖາມທ້າຍບົດ ຄຳຖາມທ້າຍຂໍ້ທີ 7 ນີ້ເນາະ. ຂໍ້ທີ 1 ມັນຖາມຫາຫຍັງ ແລ້ວກໍເອົາອັນເນື້ອໃນຢູ່ໃນບົດເລື່ອງຫັ້ນມາຕອບໃສ່ເນາະ ຫ້າຂໍ້ເນາະ. ພຽງເທົ່ານີ້ ອັນນີ້ເປັນບົດຮຽນພາສາອັງກິດຫ້ອງ ມ.1 ອາທິດນີ້ເນາະ. ໃຫ້ແຕ່ລະຄົນຈົດຕາມນີ້ ບໍ່ເຂົ້າໃຈຕົວໃດແລ້ວອາຈານໄປແລ້ວຖາມເນາະ, ບໍ່ເຂົ້າໃຈບ່ອນໃດສາມາດຄອມເມັນຖາມຢູ່ໃນວິດີໂອນີ້ກໍໄດ້ເນາະ. ເອົາ ຊິມີສ່ຳນີ້ລະ ໃຫ້ພາກັນຈົດເດີ. ໂອເຄ ບາຍ.